ອຸທິຍານຫີນຕັ້ງ ເມືອງຫົວເມືອງ ແຂວງຫົວພັນ ໂດດເດັ່ນທາງທຳມະຊາດ ແລະ ວັດທະນະທຳ ທີ່ຕັ້ງຢູ່ທ່າມກາງພູເຂົາສະຫຼັບຊັບຊ້ອນ ແລະ ມີອາກາດອ້າວໜາວເຢັນ. ເມືອງຫົວເມືອງເປັນເມືອງນ້ອຍທີ່ຕັ້ງຢູ່ລະຫວ່າງພູເຂົາສູງ, ໃນອະດີດເຄີຍມີຊື່ວ່າເມືອງເປີ້ນ ຍ້ອນມີສາຍນ້ຳເປີ້ນໄຫຼຜ່ານ. ຫີນຕັ້ງຕາມການສຳຫຼວດມີຈຳນວນປະມານ 92 ແທ່ງ, ເຊິ່ງເປັນສິ່ງທີ່ໜ້າສົນໃຈສຳລັບການທ່ຽວຊົມ. ຫີນຕັ້ງເຫຼົ່ານີ້ເປັນສ່ວນໜຶ່ງທີ່ປະກອບມີສະພາບແວດລ້ອມຈາກທຳມະຊາດທີ່ງົດງາມ, ເຊິ່ງບໍລິເວນນັ້ນປະກອບມີພູເຂົາສູງ, ແມ່ນ້ຳ, ນ້ຳຕົກຕາດ ແລະ ປ່າໄມ້. ຄວາມສຳຄັນທາງວັດທະນະທຳ ແລະ ການທ່ອງທ່ຽວ. ຫີນຕັ້ງເປັນໜຶ່ງໃນຈຸດໝາຍທ່ອງທ່ຽວທີ່ສຳຄັນຂອງແຂວງຫົວພັນ. ການເດີນທາງໄປຊົມອຸທິຍານຫີນຕັ້ງ ເມືອງຫົວເມືອງແມ່ນສະດວກສະບາຍ, ເພາະມັນຕັ້ງຢູ່ຫ່າງຈາກເມືອງຊຳເໜືອ, ເຊິ່ງເປັນເມືອງເອກຂອງແຂວງ ປະມານ 52 ກິໂລແມັດເທົ່ານັ້ນ.